ຫ້ານິໄສຂອງນັກເທຣດທີ່ຢູ່ລອດໃນຕະຫຼາດແບບໄລຍະຍາວມີຫຍັງແດ່? ຟັງຄລິບນີ້ນຳກັນ. ສຳລັບນິໄສທີ່ເຮັດໃຫ້ເທຣດເດີຫຼາຍຄົນນີ້ຢູ່ລອດໃນຕະຫຼາດແບບໄລຍະຍາວນີ້ ໜຶ່ງ ແມ່ນຈັດການຄວາມສ່ຽງທາງດ້ານການເງິນຂອງຕົວເອງກ່ອນເນາະ. ສົມມຸດວ່າເຮົາໄດ້ເງິນມາຢູ່ທີ່ 5 ລ້ານ, ບໍ່ແມ່ນວ່າເຂົາເຈົ້າຈະເອົາເງິນໃນ 5 ລ້ານນັ້ນມາລົງທຶນເບິດໃດ໋. ເຂົາເຈົ້າແບ່ງເນາະວ່າ ເງິນສ່ວນນີ້ຄວນເອົາເກັບໄວ້ ແລ້ວເງິນສ່ວນນີ້ຄວນເອົາມາລົງທຶນເນາະ. ສອງ ຕ້ອງຄວບຄຸມອາລົມຕົວເອງໃຫ້ໄດ້ ເວລາທີ່ເທຣດເສຍໄປແລ້ວເນາະ. ສຳລັບອາລົມນີ້ກໍເປັນອີກອັນໜຶ່ງທີ່ສຳຄັນຄືກັນ, ເວລາທີ່ເຮົາເທຣດເສຍໄປແລ້ວ ເຮົາຕ້ອງຄວບຄຸມອາລົມຕົວເອງໃຫ້ຢູ່ໃຫ້ໄດ້ເນາະ. ສາມ ນີ້ແມ່ນຕ້ອງມີລະບົບແຜນໃຫ້ມັນຊັດເຈນ ໃຫ້ມັນຄັກແນ່ ກ່ອນທີ່ຈະເຂົ້າໄປເທຣດທຸກຄັ້ງ ແລ້ວກໍຕ້ອງເຮັດຕາມແຜນເນາະ, ຕ້ອງມີວິໄນໃຫ້ມັນຄັກແນ່. ເຮົາວາງແຜນມາແບບໃດ ກໍເຮັດຕາມແຜນທີ່ຕົວເອງວາງມາ, ຫ້າມໄປນອກແຜນ. ສີ່ ແມ່ນການຈົດບັນທຶກການອອກອໍເດີຂອງເຮົາແຕ່ລະອໍເດີເນາະ ວ່າ ອໍເດີໃດທີ່ມັນເຂົ້າແລ້ວສາມາດສ້າງກຳໄລໄດ້ ເຮົາກໍຈົດໄວ້, ແລ້ວອໍເດີໃດທີ່ມັນບໍ່ສາມາດສ້າງກຳໄລໄດ້ ຈຸດນີ້ເຮົາເຂົ້າບໍ່ໄດ້ ເຮົາກໍຈົດໄວ້ເນາະ, ເພື່ອເຮົາເຂົ້າຮອບໜ້າແລ້ວເຮົາມາເບິ່ງວ່າ ຈຸດນີ້ມັນສາມາດສ້າງກຳໄລໄດ້ ເຮົາກໍອອກ, ຈຸດນີ້ມັນບໍ່ສາມາດສ້າງກຳໄລໄດ້ ເຮົາກໍບໍ່ອອກເນາະ. ຫ້າ ຕົວສຸດທ້າຍນີ້ແມ່ນສຳຄັນທີ່ສຸດເລີຍ ກໍຄືຮຽນຮູ້ ແລະ ພັດທະນາຕົວເອງຂຶ້ນໄປເລື້ອຍໆເນາະ. ຈຸດໃດທີ່ເຮົາຜິດພາດ ເຮົາກໍເອົາມາຮຽນຮູ້ ປັບປຸງແກ້ໄຂ ເພື່ອໃຫ້ເຮົານີ້ມີຄວາມຮູ້ຂຶ້ນໄປເລື້ອຍໆ. ຂໍ້ຫ້ານີ້ແມ່ນສຳຄັນເນາະ, ຈຸດໃດທີ່ເຮົາຜິດພາດ ແຜນໃດທີ່ມັນບໍ່ເວີກ ເຮົາກໍເອົາມາປັບປຸງ ແລະ ກໍແກ້ໄຂ ເພື່ອໃຫ້ເຮົານີ້ຢູ່ລອດໃນຕະຫຼາດແບບໄລຍະຍາວ.